ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມາກິນເຂົ້ານຳກັນ ມື້ນີ້ກະໄດ້ອ່ອມໄກ່ ແລ້ວກະມີປີ້ງໝູມາກິນ. ມື້ນີ້ກະຕື່ນສາຍພີ່ນ້ອງ ກະເລີຍແບບບໍ່ໄດ້ໜຶ້ງເຂົ້າເນາະ ກະເລີຍຊື້ເຂົ້າໜຽວເປັນຫໍ່ມາກິນແບບຊີ້ຫັ້ນນະ. ຊີວິດໃນເມືອງໃຫຍ່ປະເທດໄທເນາະ. ກ່ອນອື່ນກະຂອບຄຸນພີ່ໆ ນ້າໆ ປ້າໆ ລຸງໆ ຫຼາຍໆເນາະ ທີ່ເຂົ້າມາຕິດຕາມ ແລ້ວກະເຂົ້າມາໃຫ້ກຳລັງໃຈຕະຫຼອດແບບຊີ້ນະ. ເວລາເຮົາຄລິບເຮົາຫຍັງລົງ ກະເຂົ້າມາໃຫ້ກຳລັງໃຈຫຼາຍພີ່ນ້ອງເນາະ. ກະຂອບຄຸນ ບໍ່ຮູ້ວ່າຊິຕອບແທນຈັ່ງໃດເນາະ ກະໄດ້ແຕ່ຂອບຄຸນຫຼາຍໆ ທີ່ເຂົ້າມາເບິ່ງ ແລ້ວກະເຂົ້າມາຕິດຕາມຮັບຊົມ ແລ້ວກະເຂົ້າມາໃຫ້ກຳລັງໃຈແບບຊີ້ນະ. ສິ່ງທີ່ເຮົາຕອບແທນໄດ້ກະຄືທຳໂຕໃຫ້ດີພີ່ນ້ອງ ຢູ່ປະເທດໄທແບບຊີ້ນະ. ພະຍາຍາມຢ່າສ້າງຄວາມວຸ່ນວາຍ ແລະກະພະຍາຍາມແບບຢູ່ໃຫ້ຖືກຕ້ອງຕາມກົດໝາຍ. ເທົ່ານີ້ແຫຼະພີ່ນ້ອງ ທີ່ແບບວ່າຕອບແທນໄດ້ເນາະ ກະບໍ່ມີຫຍັງຕອບແທນແບບຊີ້ນະພີ່ນ້ອງ. ເຮົາກະສອງຄົນກະເຂົ້າມາອາໄສຢູ່ໃນປະເທດໄທ ມາຫາເງິນຢູ່ທີ່ປະເທດໄທແບບຊີ້ນະ. ປະເທດໄທກະ ຄຳຊິເວົ້າກະປຽບເໝືອນບ້ານຫຼັງທີສອງຂອງເຮົາທັງສອງຄົນກະວ່າໄດ້ແບບຊີ້ນະ. ເພາະວ່າຕັ້ງແຕ່ແບບວ່າຍັງບໍ່ທັນມີລູກ ກະໄດ້ເຂົ້າມາອາໄສຢູ່ໄທ ມາຫາເງິນຢູ່ທີ່ປະເທດໄທນີ້ແຫຼະພີ່ນ້ອງເນາະ. ຈົນແບບວ່າມີລູກມີຫຍັງກະຍັງໄດ້ມາຢູ່ປະເທດໄທແບບຊີ້ນະ ແລະກະຍັງບໍ່ຮູ້ວ່າຊິໄດ້ກັບເມືອໃຊ້ຊີວິດຢູ່ບ້ານຕອນໃດພີ່ນ້ອງ. ເອົາຈິງໆ ໃນຍຸກສະໄໝນີ້ເຮົາກະຕ້ອງຍອມຮັບ ໂດຍສະເພາະຄົນລາວ ຫຼືວ່າຄົນຕາມຊົນນະບົດແບບຊີ້ເນາະ ມັນໃຊ້ຊີວິດຄ່ອນຂ້າງທີ່ຈະຍາກພີ່ນ້ອງເນາະ. ແນ່ນອນແຫຼະ ການທີ່ເຮົາແບບຢູ່ບ້ານນອກແບບຊີ້ເນາະ ເພາະວ່າບາງພື້ນທີ່ບາງບ່ອນມັນກະຊິບໍ່ຄືກັນເດ້ພີ່ນ້ອງ. ບາງບ່ອນອາດຈະຫາເງິນງ່າຍ ບາງບ່ອນອາດຈະຫາເງິນຍາກແບບຊີ້ນະ ຕາມແຖບຊົນນະບົດ ສປປ ລາວ ແບບຊີ້ນະ. ແຕ່ສ່ວນຫຼາຍຕາມຊົນນະບົດນີ້ ມັນຫາເງິນຍາກ ຍາກໃດ໋ພີ່ນ້ອງ. ຖ້າຜູ້ໃດບໍ່ເກັ່ງ ຖ້າຜູ້ໃດບໍ່ມີຄວາມສາມາດ ຖ້າຜູ້ໃດບໍ່ສູ້ນີ້ ມັນກະຢູ່ບໍ່ໄດ້ ຈຳເປັນຕ້ອງແບບວ່າມາຫາເງິນຢູ່ທີ່ປະເທດໄທແບບຊີ້ນະ. ເພາະວ່າຢູ່ບ້ານນອກອະເນາະ ການທີ່ຫາເງິນນີ້ ເອົາຈິງໆເນາະ ມັນກະພໍແຕ່ໄດ້ໃຊ້ໄດ້ຫຍັງໃນຄອບຄົວເລັກໆນ້ອຍໆແບບຊີ້ນະ. ມັນບໍ່ພໍແບບວ່າໄດ້ເກັບ ແລ້ວກະບໍ່ພໍແບບວ່າສ້າງນັ້ນສ້າງນີ້ແບບຊີ້ນະ. ເພາະວ່າໃນໂລກປັດຈຸບັນນີ້ເນາະ ເຮົາກໍຕ້ອງຍອມຮັບກ່ອນວ່າໃນຍຸກສະໄໝນີ້ ເຮົາກໍເປັນຍຸກທີ່ແບບວ່າແຂ່ງຂັນ ຫຼືວ່າເປັນຍຸກເງິນນັ້ນແຫຼະພີ່ນ້ອງເນາະ. ແບບວ່າເຫັນຄົນອື່ນມີນັ້ນມີນີ້ ເຮົາກະຢາກມີຫັ້ນນະ. ແຕ່ວ່າສ່ວນໂຕເຮົາ ເຮົາກໍບໍ່ໄດ້ແບບວ່າກະຕືລືລົ້ນອີ່ຫຍັງມາກມາຍຂະໜາດນັ້ນດອກເນາະ. ພຽງແຕ່ວ່າເຮົາແບບດູແລຄອບຄົວໄດ້ ພຽງແຕ່ວ່າເຮົາມີເງິນເກັບສັກກ້ອນໜຶ່ງແບບຊີ້ນະ ເຮົາກໍແບບວ່າກັບເມືອຢູ່ບ້ານເຮົາບັ້ນປາຍຊີວິດແບບຊີ້ນະ. ເຮົາກໍບໍ່ໄດ້ແບບວ່າກະຕືລືລົ້ນ ຢາກມີລົດມີຫຍັງຂະໜາດນັ້ນແບບຊີ້ນະພີ່ນ້ອງເນາະ. ແຕ່ວ່າຖ້າມັນມີກະ ມັນກະດີ ແຕ່ວ່າເວົ້າເຖິງເຮົາກໍບໍ່ໄດ້ແບບກະຕືລືລົ້ນ ແບບວ່າຢາກໄດ້ສິ່ງທີ່ແບບມັນເກີນແຮງເຮົາແບບຊີ້ນະ. ເຮົາຄິດວ່າພໍແບບວ່າມີເງິນເກັບສັກກ້ອນໜຶ່ງ ບັ້ນປາຍຊີວິດເຖົ້າແກ່ໄປຫັ້ນນະ ພໍໄດ້ກັບເມືອຢູ່ບ້ານ ພໍຊິໄດ້ແບບມີເງິນແບບວ່າເອົາໄວ້ແບບເວລາເຮົາແບບເຈັບເປັນອຸ່ນມາ ບໍ່ສະບາຍມາແບບຊີ້ນະ. ໃນຄວາມຄິດກໍບໍ່ໄດ້ແບບວ່າຄິດເຖິງແບບວ່າຢາກມີລົດໃຫຍ່ ລົດແບບມັນແບບວ່າເກີນແຮງເຮົາແບບຊີ້ນະ. ກະພາກັນມາຫາເງິນຊ່ອຍກັນພີ່ນ້ອງເນາະ ເອົາໄວ້ແບບວ່າໄວ້ຕອນເຖົ້າ ເວົ້າງ່າຍຊະເນາະ. ສ່ວນລູກບໍ ລູກກະເຂົາໃຫຍ່ມາເຂົາອາດຈະຫາເອງແບບຊີ້ນະ ເພາະວ່າເຮົາກຳນົດຊີວິດເຂົາບໍ່ໄດ້ດອກພີ່ນ້ອງເນາະ. ລູກກະລ້ຽງໄດ້ແຕ່ໂຕແຫຼະ ແຕ່ແບບໃຈເຂົາເຮົາລ້ຽງບໍ່ໄດ້ເນາະ. ຖ້າເກີດວ່າໃຫຍ່ຂຶ້ນມາແລ້ວກະແລ້ວແຕ່ເຂົາແບບຊີ້ນະ. ແຕ່ວ່າຊ່ວງທີ່ເຮົາແບບວ່າຍັງມີເຫື່ອມີແຮງ ຊ່ວງທີ່ເຮົາຍັງແບບດູແລເຂົາຢູ່ ກະທຳໃຫ້ເຕັມທີ່ເນາະ ເພາະວ່າເຮົາແບບວ່າເຮັດໃຫ້ເຂົາເກີດມາເນາະ ເຮົາແບບວ່າຢາກໄດ້ເຂົາ ເວົ້າງ່າຍຊະ ເຂົາບໍ່ໄດ້ຢາກໄດ້ເຮົາເນາະ. ການທີ່ມີລູກແບບຊີ້ນະພີ່ນ້ອງເນາະ ໂດຍສະເພາະໃນຍຸກສະໄໝນີ້ ຜູ້ໃດທີ່ມີລູກແບບຊີ້ ເຮົາບອກໄດ້ເລີຍວ່າຢ່າຄິດເພິ່ງພາລູກເນາະ ເພາະວ່າລູກນີ້ຄືຢ່າງເຮົາເວົ້າວ່າ ເຮົາອະຢາກໄດ້ເຂົາ ເຂົາບໍ່ໄດ້ຢາກໄດ້ເຮົາແບບຊີ້ນະ. ເຮົາກໍຄຸຍກັນຕະຫຼອດແຫຼະພີ່ນ້ອງເນາະ ເລື່ອງລູກແບບຊີ້ນະ ວ່າພະຍາຍາມແບບວ່າຊິແບບບໍ່ແບບກົດດັນລູກ ຫຼືວ່າແບບບໍ່ຄິດແບບວ່າຊິແບບວ່າເພິ່ງພາລູກອີ່ຫຍັງມາກມາຍດອກພີ່ນ້ອງເນາະ. ພຽງແຕ່ວ່າເຂົາເຕີບໂຕຂຶ້ນມາໃນຍຸກສະໄໝນີ້ ຂໍໃຫ້ເຂົາເອົາໂຕເຂົາລອດ ແຄ່ນັ້ນເຮົາກະສະບາຍໃຈແລ້ວພີ່ນ້ອງ. ແຄ່ນີ້ກະນອນຕາຕາຍລະ ຕາຫຼັບແລ້ວເນາະ ບໍ່ໄດ້ຄິດອີ່ຫຍັງມາກມາຍແບບຊີ້ນະ. ແຕ່ວ່າໃນຕອນນີ້ຍັງຊ່ວງທີ່ເຂົາຍັງນ້ອຍແບບຊີ້ນະ ກະເຮົາກໍດູແລເຂົາແບບວ່າດີທີ່ສຸດເທົ່າທີ່ເຮົາແບບສອງຄົນເຮັດໄດ້ແບບຊີ້ນະພີ່ນ້ອງ. ກໍຄຸຍກັນໃຫ້ກຳລັງໃຈກັນຕະຫຼອດເນາະ ໂດຍສະເພາະເມຍເຮົານີ້ກະແບບຕົກເຂົ້າເດືອນທີ 3 ແລ້ວພີ່ນ້ອງ ກະຍັງຄິດຮອດລູກຢູ່ ຍັງບໍ່ຊິນຢູ່ພີ່ນ້ອງເອີຍ. ເພາະວ່າການທີ່ເຮົາມີລູກກໍແນ່ນອນແຫຼະເນາະ ມັນກໍຄິດຮອດລູກ ໂດຍສະເພາະຜູ້ຍິງແບບຊີ້ນະ ເຮົາກໍເຂົ້າໃຈນາງແຫຼະ ກໍຄິດຮອດລູກ. ບາງມື້ກໍແອບມີຊຶມມີເສົ້າແດ່ພີ່ນ້ອງ ກໍໃຫ້ກຳລັງໃຈຕະຫຼອດນະ ໃຫ້ກຳລັງໃຈວ່າອົດເອົາ ສູ້ໆ ແບບຊີ້ນະ. ເພາະວ່າຄືຈັ່ງໃດອະພີ່ນ້ອງ ມັນອະທິບາຍຍາກອະເນາະ ຖ້າເກີດວ່າເຮົາບໍ່ມາມັນກະບໍ່ໄດ້ແບບຊີ້ນະ. ເຮົາຈຳເປັນຕ້ອງມາ ເຮົາກໍບໍ່ໄດ້ຢາກມາດອກພີ່ນ້ອງເນາະ. ຖ້າເກີດວ່າເຮົາມີເງິນມີທອງ ເຮົາກໍບໍ່ໄດ້ຢາກມາຢູ່ຕ່າງຖິ່ນຕ່າງແດນ ບໍ່ໄດ້ຢາກມາຢູ່ແບບວ່າໄກຄອບຄົວ ໄກລູກໄກຫຍັງດອກ ແຕ່ວ່າມັນຈຳເປັນເນາະ ເຮົາກໍຕ້ອງແບບວ່າດີ້ນລົນມາສູ້ ແບບວ່າເຮົາຍັງມີເຫື່ອມີແຮງແບບຊີ້ນະ. ວັນໜຶ່ງເຮົາເຖົ້າໄປນີ້ ເຮົາກະຊິລຳບາກເດ້ພີ່ນ້ອງ ຖ້າເຮົາບໍ່ມີເງິນເກັບແບບຊີ້ນະ. ໃນຄວາມຄິດສ່ວນຕົວເຮົາແບບຊີ້ນະພີ່ນ້ອງເນາະ. ກະຜູ້ໃດທີ່ເຂົ້າມາສູ້ຊີວິດໃນປະເທດໄທແບບຊີ້ນະ ສຳລັບຄອບຄົວ ຫຼືວ່າແບບຊີວິດຄູ່ຊີ້ນະ ກະພະຍາຍາມແບບວ່າຕັ້ງໃຈເກັບເງິນ ພະຍາຍາມແບບວ່າໃຫ້ກຳລັງໃຈກັນພີ່ນ້ອງເນາະ. ເວລາແບບວ່າເຮົາແບບເຈີບັນຫາຫຼາຍສິ່ງຫຼາຍຢ່າງທີ່ເຂົ້າມາແບບຊີ້ ແນ່ນອນແຫຼະ ການໃຊ້ຊີວິດຄູ່ແບບຊີ້ ມັນກະຕ້ອງມີບັນຫາເປັນທຳມະດາແຫຼະພີ່ນ້ອງ ຂອງການໃຊ້ຊີວິດຄູ່ເນາະ. ກະພະຍາຍາມໃຫ້ແບບເຂົ້າໃຈກັນໃຫ້ໄດ້ຫຼາຍທີ່ສຸດແບບຊີ້ນະ ພະຍາຍາມແບບວ່າໃຫ້ກຳລັງໃຈກັນ. ກຳລັງໃຈທີ່ດີທີ່ສຸດເນີ້ຍ ກະຄືຄົນຮອບຂ້າງເຮົາ ຫຼືວ່າພໍ່ແມ່ເຮົາ ແລ້ວກະລູກແບບຊີ້ນະພີ່ນ້ອງເນາະ. ນັ້ນຄືກຳລັງໃຈທີ່ດີທີ່ສຸດ ແລ້ວກະສິ່ງສຳຄັນກະຄືກຳລັງໃຈຈາກພີ່ໆ ນ້າໆ ປ້າໆ ລຸງໆ ເນາະ ທີ່ສົ່ງກຳລັງໃຈໃຫ້ເຮົາມາຕະຫຼອດແບບຊີ້ນະ. ກະຂອບຄຸນຫຼາຍໆເນາະ. ກະຄືຢ່າງເຮົາເວົ້າແຫຼະ ເຮົາກະບໍ່ຮູ້ວ່າຊິຕອບແທນຈັ່ງໃດ. ສິ່ງທີ່ເຮົາຕອບແທນໄດ້ກະຄື ເຮົາພະຍາຍາມທີ່ແບບວ່າບໍ່ສ້າງຄວາມວຸ່ນວາຍໃຫ້ປະເທດໄທ ແລ້ວກະຢູ່ໃຫ້ເປັນ ແລ້ວກະຢູ່ໃຫ້ຖືກຕ້ອງຕາມກົດໝາຍ. ສ່ຳນີ້ແຫຼະພີ່ນ້ອງ ທີ່ເຮົາແບບວ່າຕອບແທນປະເທດໄທໄດ້ ຕອບແທນຄົນໄທໄດ້ເນາະ. ກະນັ້ນແຫຼະພີ່ນ້ອງເນາະ ສຳລັບຄົນທີ່ມາສູ້ມາຫາ ກະພະຍາຍາມຕັ້ງໃຈເກັບ ພະຍາຍາມຕັ້ງໃຈຫາເນາະ ເພາະວ່າຢູ່ບ້ານນອກເຮົາມັນຫາເງິນຍາກແບບຊີ້ນະ. ຖ້າເກີດວ່າເຮົາແບບວ່າຍັງມີເຫື່ອມີແຮງຢູ່ ເຮົາກະຢາກແນະນຳຫຼາຍໆຄົນຫຼາຍໆຄູ່ເນາະ ວ່າມາຫາເງິນຢູ່ທີ່ປະເທດໄທກ່ອນດີກວ່າແບບຊີ້ນະ. ມື້ໜຶ່ງເຮົາເຖົ້າແກ່ໄປ ເຮົາຈະກັບເມືອໃຊ້ຊີວິດຢູ່ບ້ານເຮົາແບບຊີ້ນະ. ເຮົາເຂົ້າໃຈແຫຼະວ່າຫຼາຍໆຄົນກະຢາກເມືອໃຊ້ຊີວິດຢູ່ບ້ານ ຢາກເມືອຢູ່ກັບພໍ່ກັບແມ່ ຢາກເມືອຢູ່ກັບລູກກັບຫຍັງ ແຕ່ວ່າໃນຍຸກສະໄໝນີ້ມັນຍາກແຫຼະພີ່ນ້ອງເນາະ ທີ່ຈະເມືອຢູ່ພ້ອມໜ້າພ້ອມຕາກັນແບບຊີ້ນະພີ່ນ້ອງ. ມັນບໍ່ໄດ້ມີແຕ່ເຮົາທີ່ດີ້ນລົນແບບຊີ້ນະ ຫຼາຍໆຄົນກະດີ້ນລົນສູ້ພີ່ນ້ອງເນາະ ຍອມຈາກບ້ານຈາກຫຍັງແບບຊີ້ນະ ຍອມເສຍສະຫຼະບາງສິ່ງບາງຢ່າງ ເພື່ອທີ່ຈະແລກບາງສິ່ງບາງຢ່າງມາ ນັ້ນກະຄືເງິນນັ້ນແຫຼະພີ່ນ້ອງເນາະ. ກະຍອມຮັບວ່າເງິນຄືທຸກຢ່າງໃນຍຸກສະໄໝນີ້ພີ່ນ້ອງ ບໍ່ມີເງິນກະຢູ່ບໍ່ໄດ້ເນາະ. ເງິນກະຄືແຂ້ງຄືຂາແຫຼະ ບໍ່ມີເງິນກະຄືໝາໂຕໜຶ່ງ ບໍ່ມີເງິນກະເວົ້າດັງກະສຽງຄ່ອຍພີ່ນ້ອງ ພໍມີເງິນເວົ້າຄ່ອຍກະສຽງດັງເນາະ. ຄລິບນີ້ເຮົາກະຊິປິດຄລິບໄປເດີ ກະຂອບຄຸນພີ່ນ້ອງຫຼາຍໆເນາະ ທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ ຝາກເຂົ້າມາໃຫ້ກຳລັງໃຈກັນເດີ ຝາກກົດຕິດຕາມນຳເນາະ ຖ້າຜູ້ໃດຍັງບໍ່ທັນຕິດຕາມ. ເອົາໄວ້ພໍ້ກັນຄລິບໜ້າ ຄລິບນີ້ໄປແລ້ວ ສະບາຍດີ ສະຫວັດດີຄັບຜົມ ບາຍບາຍ.